ະບາຍດີ, ພົບກັບແອດມິນຢີ ຫຼືວ່າຢີນັ້ນເອງ ໃນການໄລຟ໌ສົດ ບໍ່ແມ່ນ ມື້ນີ້ຈະບໍ່ໄດ້ມາໄລຟ໌ສົດ ແຕ່ວ່າຈະມາຣີວິວສິນຄ້າກັນນັ້ນເອງ. ສິນຄ້າຈະເປັນຫຍັງນັ້ນ ມາເບິ່ງກັນເລີຍ. ນັ້ນກໍຄື A10 ມື້ນີ້ເຮົາຊິມາຣີວິວສິນຄ້າໃນພາກສ່ວນຂອງສະມາດໂຟນ ນັ້ນກໍຄື Samsung A10 ຫຼືວ່າ Samsung A10 ກັນນັ້ນເອງເນາະ. ສຳລັບ Samsung A10 ຈະມີຢູ່ສາມສີ ນັ້ນກໍຄືສີດຳ ແດງ ຟ້າ. ແຕ່ວ່າມື້ນີ້ແອດມິນຢີຊິເອົາມາໃຫ້ເບິ່ງ ນັ້ນກໍຄືສອງສີ ຈະມີສີດຳດ້ານ ແລ້ວກໍຊິມີສີຟ້າ. ຮູບຊົງຂອງມັນນີ້ໂຄດສວຍງາມເລີຍ. ແອດມິນຢີຈະມັກສີຟ້າເນາະ. ຊົງຂອງມັນຈະເປັນຮູບຊົງທີ່ວ່າສວຍງາມເນາະ, ບາງ ລຽບງ່າຍ ແລ້ວກໍຈະມີໜ້າຈໍຂອງມັນນີ້ຈະເປັນຊົງຢົດນ້ຳ ເໝາະກັບຄືພວກທີ່ວ່າຫຼິ້ນເກມ ຫຼືວ່າມັກເບິ່ງໜັງ ມັກເບິ່ງຢູທູບແບບນີ້ນະ ຈັດໄປເລີຍ Samsung A10. ແລ້ວເຮົາມາເບິ່ງນຳກັນເນາະວ່າຄວາມສາມາດຂອງມັນ ຫຼືວ່າລູກຫຼິ້ນຂອງມັນເປັນຈັ່ງໃດ. ລູກຫຼິ້ນຂອງມັນໂຕນີ້ Samsung ໂຕນີ້ເນາະ ມັນຈະມີແຣມ 2 ກິກ ຄວາມຈຳຂອງມັນ 32 ກິກ ແລ້ວມີສອງກ້ອງ ກ້ອງໜ້າ ກ້ອງຫຼັງ. ກ້ອງໜ້າຄວາມລະອຽດ 5 ລ້ານພິກເຊວ, ກ້ອງຫຼັງຄວາມລະອຽດຢູ່ທີ່ 13 ລ້ານພິກເຊວ, ຄວາມຈຸຂອງແບັດເຕີຣີຢູ່ທີ່ 3,400 ມິລລີແອມ. ຄົນທີ່ວ່າເບິ່ງໜັງ ຟັງເພງ ເບິ່ງຢູທູບເນາະ ແລ້ວກະຫຼິ້ນເກມ ໂຕນີ້ບໍ່ຕ້ອງເປັນຫ່ວງ ແບັດທົນອີ່ຫຼີເນາະ ຈັດເຕັມເນາະ. ຄວາມຈຸຢູ່ທີ່ ຂໍຢ້ຳ 3,400 ມິລລີແອມ ລາຄາຢູ່ໃນທີ່ວ່າຫຼັກພັນ ແຕ່ວ່າຄຸນນະພາບ ຫຼືວ່າການໃຊ້ງານຂອງມັນຢູ່ທີ່ຫຼັກລ້ານ. ສ່ວນລູກຄ້າຄົນໃດທີ່ວ່າສົນໃຈສິນຄ້າຂອງພວກເຮົາໂຕນີ້ ຢ່າລືມຕິດຕໍ່ໄດ້ທຸກຊ່ອງທາງເລີຍ ຢູ່ຕາມໜ້າຈໍນີ້. ເຮົາຂາຍໃນລາຄາສົ່ງ ຫຼືລາຄາຖືກໆເລີຍ ໃນລາຄາໂຮງງານເລີຍ. ການຣີວິວສິນຄ້າໃນພາກສ່ວນຂອງສະມາດໂຟນ A10 ນີ້ກໍໄດ້ສິ້ນສຸດພຽງເທົ່ານີ້ແລ້ວ. ຢ່າລືມກົດຕິດຕາມໄວ້ເດີ້ ວ່າຄລິບໜ້າຈະມາຣີວິວໂຕໃດນັ້ນ ຢ່າລືມກົດຕິດຕາມໄວ້ນະຈ໊ະ. ສຳລັບມື້ນີ້ ແອດມິນຂໍກ່າວຄຳວ່າ ສະບາຍດີ.